ໃນວັນທີ 3 ມີນາ 2026 ນີ້ ທີ່ຫ້ອງວ່າການເມືອງວຽງໄຊ ແຂວງຫົວພັນ ໄດ້ຈັດກອງປະຊຸມປຶກສາຫາລືພິທີປິດວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ຢູ່ເມືອງວຽງໄຊ ປະຈຳສົກ 2025 ຫາ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຄະນະຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ປະຈຳສົກ 2025 ຫາ 2026 ມີຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ, ຫົວໜ້າກອງເລຂາ ກົມສ້າງແສງ ກົມໃຫຍ່ເສນາທິການກອງທັບ, ຮອງປະທານປົກຄອງເມືອງ, ກອງບັນຊາການເມືອງ, ກອງບັນຊາການປ້ອງກັນຄວາມສະຫງົບເມືອງ, ໂຮງໝໍເມືອງ, ຄະນະຮັບຜິດຊອບວຽກງານແຕ່ລະພາກສ່ວນເຂົ້າຮ່ວມ. ສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ໄດ້ໃຫ້ທິດຊີ້ນຳຕໍ່ບັນດາອະນຸກຳມະການຮັບຜິດຊອບວຽກງານໃນແຕ່ລະດ້ານ ໃຫ້ສືບຕໍ່ປະສານງານກັນຢ່າງແໜ້ນແຟ້ນ, ຮັບປະກັນວຽກງານໃນທຸກດ້ານ, ເຮັດໃຫ້ການເຄື່ອນໄຫວປະຕິບັດໜ້າວຽກໄດ້ຮັບໝາກຜົນຢ່າງຈົບງາມ ແລະ ຮັບປະກັນໄດ້ຄວາມປອດໄພ, ໂດຍສະເພາະການກວດກູ້ໃຫ້ສຳເລັດຕາມແຜນການທີ່ວາງໄວ້ ເພື່ອສາມາດເພີ່ມທີ່ດິນໃຫ້ພໍ່ແມ່ປະຊາຊົນພາຍໃນເມືອງວຽງໄຊໄດ້ທຳມາຫາກິນຢ່າງສະດວກສະບາຍ, ປາສະຈາກໄພອັນຕະລາຍຈາກລະເບີດບໍ່ທັນແຕກທີ່ຕົກຄ້າງ ໃຫ້ໝົດໄປຈາກພື້ນທີ່ດິນເມືອງວຽງໄຊ. ຈາກນັ້ນແຕ່ລະພາກສ່ວນໄດ້ຜັດປ່ຽນກັນແລກປ່ຽນຄວາມຄິດເຫັນເຊິ່ງກັນແລະກັນ, ປຶກສາຫາລືເອກະພາບເພື່ອເປັນການວາງແຜນການເຄື່ອນໄຫວປະຕິບັດໜ້າທີ່ວຽກງານກວດກູ້ໃຫ້ສຳເລັດຕາມແຜນການ ແລະ ການຈັດພິທີປິດວຽກງານກວດກູ້ລະເບີດຄັ້ງນີ້ໃຫ້ສຳເລັດ. ກອງປະຊຸມຕົກລົງເຫັນດີຈັດພິທີປິດທີ່ຖ້ຳຊ້າງລອດ ເມືອງວຽງໄຊ ແຂວງຫົວພັນ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ພ້ອມຄະນະ ຍັງໄດ້ລົງກວດເບິ່ງການເຮັດວຽກຕົວຈິງຂອງອ້າຍນ້ອງຢູ່ພາກສະໜາມຕື່ມອີກ.